ໂຊທູຣ. ເອດາ ເອດາ ໂຣ. ເອົາກະປາຍເຈີນແຊງກັນນະກີ້ ເຍະ ອາຍົວ ມັນນະ ເອົ້າ ເຮັດ ເຕືອຢູ່ໃນເຈີ ເຍະ ອາຍົວ ເອີຍ. ໄປເວີຍ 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 ງັດຕະເບາະນັ້ນນະ ໄປເວີຍ. ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ ບໍ່ວ່າ FC ຢູ່ຝັ່ງໄທ ຫຼື ຝັ່ງລາວ. ວັນນີ້ເຮົາຊິພາ FC ມາເບິ່ງການວິນໄມ້ນະ ຫຼືວ່າການຫາເງິນໃນເຂດຊົນນະບົດນີ້ເນາະ. ນີ້ ຕອນນີ້ກຳລັງກຽມພ້ອມໃນການ ອັນນ່າ ເຄື່ອງວິນເນາະ. ເພິ່ນກຳລັງຕິດຕັ້ງລະ ກຳລັງກວດນ້ຳມັນເຄື່ອງອີ່ຫຍັງ. ໂຊທູຣ. ນະ ເປັນແສງຕະເຍາະສະຊາຍເນຍ ຕະຫຼອດເຈືອກະເບວຫຼຸດມານະ. ເອດາ ເອດາ ໂຣ. ເອົາກະປາຍເຈີນແຊງກັນນະກີ້ ເຍະ ອາຍົວ ມັນນະ ເອົ້າ ເຮັດ ເຕືອຢູ່ໃນເຈີ ເຍະ ອາຍົວ ເອີຍ. ບັກທອງ ບັກທອງ ເອີ ໂຕເອົາຜູ້ດຽວ ລູກາດຄູວິນເຈີ ສຽງໂຈ ຢ່າເບິ່ງດີ. ຫຼັງຈາກທີ່ໄຟໄໝ້ເຄື່ອງຈັກເນາະ ເພິ່ນກໍກຳລັງຕິດຕັ້ງໃໝ່ຄືນ ເພາະວ່າມັນໄໝ້ໝົດເລີຍນັ້ນ. ອັນນັ້ນມັນເປັນກະບູ ຫຼື ກະບິວ ນີ້ ຕອນນີ້ເພິ່ນກຳລັງຕິດຕັ້ງໃໝ່ ໃສ່ໃໝ່ ແລ້ວກໍເລີ່ມໃໝ່ໝົດ. ກຳລັງເຊັກເຄື່ອງເນາະ ໄຟໄໝ້ຂຶ້ນ. ແລ້ວກໍສອນແວັດເລີຍເດ້. ກະລອດບໍ່ຕະກາດໜຶ່ງວະ. ແລະນີ້ຄືໄມ້ເປັນຕັບທີ່ເຂົາເຈົ້າປາດແລ້ວເນາະ ດຽວເຂົາຊິມາຊອຍ. ຕອນນີ້ກຳລັງອັນນັ້ນ ເອົາຕັບໃຫຍ່ຂຶ້ນມາ ຊິດຶງຂຶ້ນເທິງເນາະ. ຕອນນັ້ນຂຶ້ນແລ້ວນີ້ ຕັບໃຫຍ່ນະ ຂຶ້ນເປັນທີ່ຮຽບຮ້ອຍ ຍັງຂ້າງໜຶ່ງນະ. ຕອນນັ້ນກຳລັງກຽມເຄື່ອງນະ ຊິດຶງໂຕນີ້ຂຶ້ນມາອີກ. ນີ້ ເພິ່ນກຳລັງເກາະໃສ່ ເກາະໃສ່ແລ້ວກໍຊິດຶງຂຶ້ນມາໃໝ່. ນີ້ເພິ່ນກຳລັງຈັດ ໂຕນັ້ນຈະເປັນໄມ້ທີ່ຍັງບໍ່ໄດ້ຜ່າ ເພາະໄມ້ມັນຕົກຢູ່ຫ້າທ່ອນເນາະ. ເພາະວ່າເພິ່ນຊື້ມາຕົ້ນດຽວ ມັນຊິໄດ້ຢູ່ຫ້າທ່ອນ. ໄມ້ໂຕນີ້ຈະເປັນໄມ້ທີ່ຊື້ມາຈາກເຈົ້າຂອງທີ່ນາ. ນີ້ ຍັງແຕ່ຕົ້ນນີ້ແຫຼະພີ່ນ້ອງ. ຕອນນີ້ເພິ່ນກຳລັງກຽມຢູ່. ທາງນັ້ນຈະເປັນງາເນາະ ນີ້ຈະເປັນປ່າໄຮ່ເກົ່າເຂົາ. ໂຕນີ້ຄືຈະເປັນເງົາມັນນະ ປະມານໜ້າ ປະມານໜ້າແມັດປາຍນີ້ລະພີ່ນ້ອງ. ເບິ່ງເງົາມັນໃຫຍ່ນີ້. ນີ້ ຕອນນີ້ກໍແລ້ວເນາະ ມັນເກາະແລ້ວ ມີແຕ່ຖ້າໝໍນັ້ນຕິດຈັກ ແລ້ວກໍຊິດຶງຂຶ້ນມາເລີຍ. ນີ້ເດ້ພີ່ນ້ອງ ມັນຍາກບ່ອນນີ້ເນາະ ມັນຫຼາຍຂັ້ນຕອນ ຫຼາຍແນວ. ໂຕນີ້ຈະເປັນລົດໄຖທີ່ເຂົາເຈົ້າໄວ້ຂົນນະ ຂົນໄມ້ເມືອບ້ານ. ອັນນີ້ເປັນໄມ້ທີ່ເຮົາຊື້ເປັນຕົ້ນເນາະ ຊື້ເປັນຕົ້ນແລ້ວເຂົາຊິຜ່າມາເປັນເສັ້ນນະ ເອົາໄວ້ເຮັດເຮືອນເຮັດຫຍັງມັນສະບາຍ. ຕອນນີ້ເພິ່ນກໍຕິດເປັນທີ່ຮຽບຮ້ອຍແລ້ວ ກຳລັງວິນຂຶ້ນມານີ້. ໄປເວີຍ ໄປເວີຍ ໄປເວີຍ. ງັດສະເພາະນີ້ນະ ໄປເວີຍ ໄປເວີຍນະ. ລົດ ໂຕນີ້ຄືໄມ້ທີ່ເນາະ ເຊືອກນະ ມັນຊິຫຼຸດອອກມາ ມັນຕຳອັນນັ້ນ ຕຳອັນນັ້ນ ຕັບໄມ້ທີ່ເຂົາເຈົ້າປາດແລ້ວນະ ແລ້ວມັນໄປບໍ່ໄດ້ ມັນຄາແຮງ ເຂົາກໍເລີຍຈຳເປັນຕ້ອງແກ້ໄຂໃໝ່. ນີ້ ຕອນນີ້ເພິ່ນງັດຜູ້ດຽວມັນກໍບໍ່ໄປນະພີ່ນ້ອງ ເພາະວ່າມັນຄາແຮງເດ້. ເຂົາເຈົ້າກໍຕ້ອງຫາວິທີໃໝ່ເນາະ ບາງທີກໍ ນີ້ ງັດຂຶ້ນມາແຮງງ່າຍຂຶ້ນມາເລີຍບາດນີ້. ທາງນີ້ຈະເປັນໄຮ່ນານະ ເຂົາເຈົ້າເນາະ ກໍໄຮ່ເກົ່ານີ້ ງາທີ່ເຂົາເຈົ້າຕັດລົງມາມັນກໍສູງຢູ່ນະ. ໂອ້ ມັນບໍ່ແມ່ນເລື່ອງງ່າຍພີ່ນ້ອງ ເພື່ອຊິຕັດລົງມາໄດ້ ນີ້ ນີ້ ເພາະວ່າໄມ້ມັນຢູ່ໃນຄ້ອຍ ຫຼືວ່າໃນຫ້ວຍເນາະ ໃນຮ່ອງທີ່ລົງເຊໄວ້. ຕອນນີ້ເພິ່ນກຳລັງຄິດໄລ່ເບິ່ງນະ ວ່າຊິເອົາຈັ່ງໃດ ເພາະວ່າດຶງຂຶ້ນມາມັນກໍບໍ່ໄດ້ແລ້ວ ມັນຄານະ ຕັບໄມ້ ຊິງັດຜູ້ດຽວມັນກໍງັດບໍ່ໄດ້ນະ ເພິ່ນຍັງຫາວິທີຢູ່. ງັດໄປງັດມາຢູ່ຜູ້ດຽວມັນ. ຈ້າງໜ້າໄປຫາສັດຈ້າງວິນ ຊອຍລວງມຸມເລີຍ. ຕິບ່ອນຕະໝໍ. ຕອນນີ້ເພິ່ນກຳລັງຫາວິທີເນາະ ປິ່ນໄປປິ່ນມາຢູ່ ບໍ່ຮູ້ວ່າຊິໄດ້ຫຼືບໍ່. ນີ້ ເພິ່ນກຳລັງຄິດ ຊິເອົາແນວໃດດີ ເພາະວ່າງັດກໍງັດບໍ່ໄປນະ ແນວແຮງຄົນຜູ້ດຽວ ມັນຊິໄປໄດ້ແນວໃດ? ໄມ້ບັກໃຫຍ່ ໜາ 70-80 ເພິ່ນຍັງຫາວິທີຊິດຶງຂຶ້ນມາ. ນີ້ ເບິ່ງເງົາມັນກໍຮູ້ວ່າໃຫຍ່ສ່ຳໃດພີ່ນ້ອງ. ສະເພາະເງົາມັນກໍຕົກຢູ່ແມັດ 70 ນະ. ນີ້ ເຫັນບໍ່? ເງົາບັກໃຫຍ່ ມັນກໍດຶງມາ ດຶງໄປດຶງມາຢູ່ຫັ້ນ. ສຸດທ້າຍກໍຍອມແພ້ມັນ. ນີ້ ຕອນນີ້ກໍໄດ້ມາໂຮມກັນເນາະ ຄິດໄລ່ເບິ່ງວ່າຊິເອົາແນວໃດ ເພາະວ່າມັນບໍ່ສາມາດທີ່ຈະໄປໄດ້ ເພາະວ່າມັນຢູ່ກໍສະບາຍແລ້ວເນາະ ມີແຕ່ເຂົາຊິຜ່ານະ ຜ່າແບບນີ້ເລີຍພີ່ນ້ອງ ເພາະວ່າມັນຢູ່ຖຽງແລ້ວ ບໍ່ຈຳເປັນຕ້ອງດຶງຂຶ້ນໄປກໍໄດ້ ເພາະວ່າມັນຢູ່ຖຽງແລ້ວເດ້. ກຳລັງຫາວິທີຢູ່. ຕະເບີເກຍ ຕອນນີ້ຄືເພິ່ນກຳລັງອັນນັ້ນເນາະ ກຳລັງຊິງັດໄມ້ໃຫ້ມັນຖຽງ ແລ້ວກໍຊິຕີແບບ ຕີແບບອັນນັ້ນ ແລ້ວກໍຊິຜ່າ ແລ້ວບັດນີ້ປາດພີ່ນ້ອງ. ນີ້ ເພິ່ນກຳລັງອັນນັ້ນ ງັດໄມ້ເນາະ ເພາະວ່າໄມ້ນີ້ເຂົາຊິເຮັດອັນນັ້ນ ພຽງສອງຄົນເນາະ ຖືວ່າເກັ່ງເດ້ເຂົາເນາະ ບໍ່ທຳມະດາ ແລ້ວເຂົາເຮັດໄດ້ໄມ້ບັກໃຫຍ່ພີ່ນ້ອງ ໄມ້ລຳບັກໃຫຍ່ ແຕ່ເຂົາເຮັດສອງຄົນຊື່ໆ. ຕອນນີ້ກຳລັງຕັ້ງໃຫ້ມັນຖຽງ ຜູ້ໜຶ່ງງັດ ຜູ້ໜຶ່ງອັນນັ້ນຮອງ ໝູນໃຫ້ມັນຢູ່ ໃຫ້ມັນຖຽງເນາະ. ຕອນນີ້ກໍຖຽງເປັນທີ່ຮຽບຮ້ອຍ ມີແຕ່ເຂົາເຈົ້າຊິຕີນັ້ນ ເອົາແບບມາເນັ່ງ ເອົາຜຽກມາເນັ່ງໃສ່ເລີຍ. ຍັງງັດມ້ຽນຢູ່ ຍັງບໍ່ແລ້ວໝໍນັ້ນກໍໄດ້. ເອົາໄມ້ມາຮອງ ມາຮອງຕື່ມເລື້ອຍໆ ພີ່ນ້ອງ ງັດຈົນມັນຖຽງພຸ້ນແຫຼະ ເພາະວ່າອັນນີ້ຄືສູດຂອງເຂົາເຈົ້ານະ ປາດໄມ້ ຫຼັງຈາກທີ່ເຂົາຜ່າເຄິ່ງເນາະ ນີ້ ເຂົາຜ່າເປັນຕັບ ແລ້ວກໍເຂົາຊິມາຊອຍນັ້ນ ຊອຍເປັນຕັບອັນນັ້ນ ຊິ້ນນ້ອຍໆເນາະ ເປັນວ່າເຮົາຢາກໄດ້ຂະໜາດເທົ່າໃດ ເຮົາກໍຕ້ອງແທກເອົາຕາມນັ້ນ. ຫຼັງຈາກທີ່ເຮົາແທກແລ້ວ ເຂົາເຈົ້າກໍຊິໄປຊອຍໃສ່ຈານນັ້ນ ໃຫ້ມັນເປັນເສັ້ນບາດນີ້. ຕອນນີ້ກໍຫຼັງຈາກທີ່ງັດແລ້ວ ຜູ້ໜຶ່ງກິນນ້ຳ ຜູ້ໜຶ່ງກໍເອົາເພີ່ມ ເອົາທີ່ສະບາຍໃຈເລີຍ. ໂອ້ ພີ່ນ້ອງ ໄມ້ທີ່ເຂົາເຈົ້າປາດແລ້ວເນາະ ມັນຫຼາຍເນາະ ຍັງສອງສາມທ່ອນ. ເຂົາເຈົ້າປາດແລ້ວ ຫາກໍໄດ້ສອງທ່ອນ. ຄືໄມ້ໂຕນີ້ກໍຫຼັງຈາກທີ່ເຂົາເຈົ້າປາດແລ້ວ ເຂົາເຈົ້າຊິຂົນເມືອໝົດເລີຍນະ ເມືອຊອຍຢູ່ເຮືອນ. ໂຕນີ້ຄືລົດໄຖເຂົາເຈົ້າ ນີ້ເຄື່ອງຕົວຊ່ວຍໝົດນັ້ນກໍນີ້. ຕອນນີ້ກໍກຳລັງເອົາເຄື່ອງຈັກມານັ້ນເນາະ ມາຈັດກຽມເນາະ ເພາະວ່າມັນໄດ້ແບບໄດ້ຫຍັງໄດ້ທີ່. ໂອ້ ອັນນີ້ຄືເສື້ອໂຕຄຸມອັນໄຟໄໝ້ກີ້ນີ້ແຫຼະ. ນີ້ຄືເຄື່ອງໂຕຊ່ວຍນັ້ນ ຊ່ວຍດຶງເນາະ. ໄມ້ມັນຍາກສ່ຳໃດເຂົາກໍດຶງໄດ້ ເພາະມັນຢູ່ໂຊກຢູ່ເຫວ ເຂົາກໍດຶງຂຶ້ນມາໄດ້ເນາະ. ເບິ່ງເຄື່ອງຈັກກໍຈະປະມານນີ້ເນາະ ແຕ່ວ່າມັນແຮງພີ່ນ້ອງ. ນີ້ຄືແກນມັນປະມານອັນນັ້ນ ສອງສາມແກນເນາະ. ແກນມັນນີ້ເຂົາເຈົ້າ ເຄື່ອງພູວິນນີ້ເຂົາເຈົ້າເຮັດເອງເນາະ ເພາະມັນຈະເປັນແກນນັ້ນ ແກນລົດໄຖນານີ້ແຫຼະພີ່ນ້ອງ ເຂົາເຈົ້າເອົາມາເຮັດນະ ເພາະແກນລົດໄຖນາ ພວກລິງລົມ ໂຄງອັນນັ້ນ ລິງລົມນີ້ນະ ໂຄງສະຫຍາມແຕ່ກີ້ ໂຄງໃຫຍ່ໆນະ ແຕ່ມາດຽວນີ້ເຂົາເລີ່ມບໍ່ໄດ້ໃຊ້ແລ້ວເນາະ. ຕອນນີ້ເພິ່ນກຳລັງຍ່າງ ເພິ່ນຊິໄປພົ່ນຫັ້ນນະ ພົ່ນໂຊໃຫ້ມັນເຂົ້າຄັກເນາະ. ນີ້ເພິ່ນກໍກະກຽມອຸປະກອນ ເພາະວ່າຕັ້ງຖຽງໄດ້ລະດັບຄົບ ແລ້ວກໍເພິ່ນຊິປາດເລີຍ. ນີ້ ອັນນີ້ຄືເພິ່ນກຳລັງອັນນັ້ນ ຄິດໄລ່ເບິ່ງວ່າຊິເອົາສ່ຳໃດ. ນີ້ເພິ່ນກຳລັງແທກຂະໜາດເນາະ ຂະໜາດໜາຂອງມັນ ແລ້ວກໍເພິ່ນຊິແທກແລ້ວເພິ່ນຊິຕີແບບ. ນີ້ຄືອາຈານ ປະລາຈານ ເພິ່ນກຳລັງອັນນັ້ນ ແທກຂະໜາດມັນ. ໃສ່ຢາກສູບແດ່ ຢາກແທກແດ່. ໂອ້ຍ ເບິ່ງ ແມວຫຼືອະໄລ? ເບຍມາກໍໄປ ກໍມາງ່າຍ ກໍໄປ ແຕ່ກໍລວບຕະກີ້ຢູ່ຕິ ໄປແລ້ວເວີຍ ໄປມີເມຍແລ້ວ ຢາກຕົວ ຢາກໄປແລ້ວ. ຄືເລີກງານ ເລີກງານເລີຍ. ຄືເບິ່ງແລ້ວກໍພວກບົນຈານນີ້ ກໍຕະໂລຫິມແຫຼະ. ແບະກະກະບວງ ເຈີບາຣະ ແບະກະມັດ ກູມະນຳແບະໄດ້ ມີຫ້ອງຂັບ ນູກະມະນະກະ ຮະ ໂປນນະກະອັນຕາແຣ ຕົວກີສຳຫ້ອງຈັ່ງເລາະໆເລັງໆ ນີ້ແຫຼະ ບົວກີ ບົວນ້ອມ ບົວໂຕ ຕະວະນະ ອາຣຈະ ໂອ້ຍ ນະ ລະຈູນດູນກະດະ ກະຈູນ 11 ໂມງເຄິ່ງ ລະຈູນ 12 ໂມງ. ຕອນນີ້ກໍເລີ່ມໃກ້ຈະເສັດແລ້ວເນາະພີ່ນ້ອງເນາະ ນີ້ ເພາະວ່າເພິ່ນແທກຄັ້ງໜຶ່ງ ແລ້ວກໍຍັງຄັ້ງໜຶ່ງເພິ່ນແທກ ຈັກໜ້ອຍມັນກໍແລ້ວ ແລ້ວກໍມີແຕ່ມາກຽມເຄື່ອງຈັກບັດນີ້ ມາພົ່ນໂຊພົ່ນຫຍັງ ແລ້ວກໍຖືວ່າສຳເລັດເນາະ ຂັ້ນຕອນສຸດທ້າຍ ແລ້ວກໍເລີ່ມປາດເລີຍ ປາດໃຫ້ມັນເປັນຕັບແນວນີ້ພີ່ນ້ອງ ນີ້ ເຂົາຈະແທກແນວນີ້ ແລ້ວກໍເພິ່ນຈະຕີແບບ ເພາະວ່າເຂົາເນັ່ງຜຽກນະ ໃຜທີ່ເຄີຍປາດໄມ້ ຫຼືວ່ານັ້ນເນາະ ໃຜນັ້ນໜ້າຈະຮູ້ວ່າ ເວລາເຂົາແທກແລ້ວ ເຂົາຊິເອົາຜຽກນັ້ນ ເຂົາເອົາອັນນັ້ນລີນ ຫຼືວ່ານ້ຳມັນເຄື່ອງທີ່ເຂົາຖິ້ມແລ້ວ ແລ້ວເຂົາມາຈຸ່ມໃສ່ພາຍ ແລ້ວເຂົາມາດີດໃຫ້ມັນຊື່ເນາະ ດີດເປັນເນັ່ງເປັນ ເຂົາເອີ້ນນີ້ ເປັນຜຽກເປັນຫຍັງນີ້ແຫຼະ. ແລ້ວເຂົາເຈົ້າກໍຈະ ຫຼັງຈາກນັ້ນເຂົາເຈົ້າກໍຊິ ເອົາ ຊິເອົາຫຍັງ? ເອົາແລ້ວແຫຼະ ນີ້ ເພິ່ນກໍຈະມາຕີແບບ ແລ້ວກໍມາປາດ ປາດເປັນຕັບເປັນຕັບເນາະ. ໝໍຊ່າງທີ່ປາດໄມ້ມັນກໍຢູ່ ນີ້ໝໍກຳລັງຈັບຈັກຂຶ້ນມາ ຂຶ້ນມາຊິມາປາດ. ຕອນນີ້ກຳລັງຊິແທກ ທາງນັ້ນກຳລັງພົ່ນໂຊ ພີ່ນ້ອງ ກັນຕອນນີ້ກໍເລີ່ມພົ່ນໂຊ ແລ້ວກໍເລີ່ມໝາຍມ້ຽນ ໝາຍມ້ຽນ ແລ້ວກໍຫຼັງຈາກນັ້ນກໍຊິໄດ້ມາຕີແບບສອງຄົນເລີຍ. ອ້າຍ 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 ຂໍເງິນແດ່ ຢ່າໄປເລີຍ ຢູ່ເກີ ໄປກັບເລີຍ ຢ່າໄປເກັບຕາ ຢ່າໄປເກັບຕາ ຢ່າໄປເລີຍ ຢູ່ເກີ ນາວ. ເຈັດ ເອົາລະ. ເຊິ່ງອາຈານເພິ່ນກໍກຳລັງແທກໄມ້ແລ້ວເນາະ ເພິ່ນກໍຊິມາເອົາອັນນັ້ນ ເພິ່ນກໍຊິມາເອົາອັນນັ້ນຈັກມາພົ່ນໂຊຄືກັນພີ່ນ້ອງ. ນີ້ ເຂົາເຈົ້າເຮັດສອງຄົນກໍໄດ້ພີ່ນ້ອງ ນີ້. ເພາະວ່າຈັກສອງໜ່ວຍ ສອງຄົນເຮັດຈັກສອງໜ່ວຍ ແທກອີ່ຫຍັງແລ້ວ ແລ້ວກໍມາຕີແບບ ຕີແບບແລ້ວກໍປາດເລີຍບັດນີ້. ຕອນນີ້ກຳລັງພົ່ນໂຊໃຜພົ່ນໂຊມັນ ເພາະວ່າເຮັດສອງຄົນເດ້ ໃຜຊ່ອຍໃຜບໍ່ໄດ້ເນາະ. ນີ້ ຕອນນີ້ກຳລັງສະຫຼັບມັນນະ ສະຫຼັບອັນນັ້ນ ເຫຼັກຊີພົ່ນໂຊເນາະ ຜູ້ໜຶ່ງວ່າຜູ້ໜຶ່ງ ຜູ້ໜຶ່ງວ່າຢາກໄດ້ນ້ອຍ ຜູ້ໜຶ່ງວ່າຢາກໄດ້ໃຫຍ່. ນີ້ ເຊິ່ງຄລິບນີ້ກໍຈົບພຽງສ່ຳນີ້ເນາະພີ່ນ້ອງເນາະ. ຫາກຜິດພາດປະການໃດກໍຂໍໂທດຂໍອະໄພນຳ FC ຫຼາຍໆເນາະ. ຝາກກົດໄລກົດແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປເນາະ. ນີ້ ເຊິ່ງດົນໆເຮົາກໍໄດ້ລົງເທື່ອ ເພາະວ່າຂ້ອຍກໍບໍ່ວ່າງໃນຊ່ວງນີ້. ຂໍຂອບໃຈ.